ວ່າເພິ່ນກຳລັງຂຸດດຸເດືອດເລີຍ. ອັນນີ້ແຫຼະກົກແຂມນະ ທີ່ວ່າເພິ່ນໄປເກັບມາ ແລ້ວເພິ່ນເອົາໄປຖັກເຮັດໄມ້ຟອຍຫັ້ນນະ. ຄຳລຸ່ມພຸ້ນກໍຄືບ້ານຫ້ວຍຕອນເນາະ. ໂອ້ ທຳມະຊາດສວຍງາມອີ່ຫຼີທ່ານຜູ້ຊົມເອີຍ. ຍອດ ແຖວນັ້ນກໍຄືສາຍນ້ຳຊີບັງຫຽງເນາະ ທີ່ໄຫຼມາຈາກດິນແດນຫວຽດນາມ ແລ້ວມາຜ່ານເມືອງເຊໂປນ. ໂອ້ ທຳມະຊາດສວຍງາມຫຼາຍທ່ານຜູ້ຊົມເອີຍ. ນີ້ຄືພາບບັນຍາກາດເນາະ ການຂຸດຂຸມປູກມັນຕົ້ນ ໃສ່ຈົກໃສ່ຊ້ອນຂຸດເນາະ. ຂຸມໜຶ່ງ 500 ກີບບໍ 2-3 ມື້ແລ້ວເນາະ ແບບນີ້ເນາະ. ເຂົາບໍ່ເຮັດອັນນີ້ ມັນເຮັດ ເຂົາເຈົ້າຂຸດເປັນຂຸມເປັນຂຸມໄວ້ແບບນີ້ນະທ່ານຜູ້ຊົມ. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນເນາະ. ຕອນນີ້ລັດກໍເດີນທາງ ໄດ້ເດີນທາງມາຢູ່ເຂດໝູ່ບ້ານຫ້ວຍຕອນ ເມືອງເຊໂປນ ແຂວງສະຫວັນນະເຂດເນາະ ແລະ ຕອນນີ້ກໍຢູ່ເທິງໂນນພູເນາະ ແລະ ພາທ່ານຜູ້ຊົມທຸກຄົນມາເບິ່ງວິທີການປູກມັນຕົ້ນ ຫຼືວ່າການຂຸດຂຸມມັນຕົ້ນເນາະ ໂດຍມືນະ ໂດຍທີ່ວ່າບໍ່ໄດ້ໃຊ້ລົດຟອດໄຖເນາະ. ເຂົາເຈົ້າໃຊ້ຈົກໃຊ້ຊ້ອນຂຸດນີ້ແຫຼະ. ນີ້ຄືເປັນກຳມະວິທີ ວິທີໜຶ່ງເນາະ ທີ່ເຄີຍປະຕິບັດກັນມາແຕ່ດຶກດຳບັນ ແຕ່ພໍ່ແຕ່ແມ່ພຸ້ນແຫຼະ. ດຽວໄປຊົມບັນຍາກາດນຳກັນເລີຍເນາະ. ທຳມະຊາດງາມໆ ທາງຫຼັງທ່ານຜູ້ຊົມເອີຍ. ໂອ້ ທຳມະຊາດສວຍງາມອີ່ຫຼີທ່ານຜູ້ຊົມເອີຍ. ຍອດ ແຖວນັ້ນກໍຄືສາຍນ້ຳຊີບັງຫຽງເນາະ ທີ່ໄຫຼມາຈາກດິນແດນຫວຽດນາມ ແລ້ວມາຜ່ານເມືອງເຊໂປນ. ໂອ້ ທຳມະຊາດສວຍງາມຫຼາຍທ່ານຜູ້ຊົມເອີຍ. ນີ້ຄືພາບບັນຍາກາດເນາະ ການຂຸດຂຸມປູກມັນຕົ້ນ. ສະບາຍດີ ສະບາຍດີ ສະບາຍດີບ້ານສວນ. ໂອ້ ມາສາມຄົນບໍ່ມື້ນີ້ ມາຂຸດມັນຕົ້ນນີ້ ຂຸດຂຸມປູກມັນຕົ້ນນີ້? ອໍ ສອງຄົນ ອໍ ມີສອງຄົນນີ້ຢູ່ເທິງພຸ້ນເນາະ. ລົມກໍພັດດີໆ ແລ້ວມື້ນີ້ໄຄ ແຕ່ວ່າອາກາດມັນບໍ່ໄດ້ໜາວປານໃດເນາະ. ນີ້ແຫຼະ ໃຊ້ຈົກໃຊ້ຊ້ອນຂຸດເນາະທ່ານຜູ້ຊົມ. ນີ້ຄືວິທີປະຢັດຕົ້ນທຶນທີ່ສຸດແລ້ວ ເພາະວ່າສະໄໝນີ້ຄັນຈ້າງລົດຟອດໄຖກະ ໂອ້ ໜັກໜ່ວງທ່ານຜູ້ຊົມເອີຍ. ມາແຕ່ມື້ເຊົ້າພຸ້ນນີ້ເນາະ. ຄັນຈ້າງເຂົາຂຸດນີ້ຂຸມໜຶ່ງເທົ່າໃດບໍ່ແມ່? ຮະ? ຂຸມໜຶ່ງ 500 ກີບບໍ? ຈັກມື້ລະຂຸດນີ້? 2-3 ມື້ແລ້ວເນາະ. ອໍ ຈັ່ງໃດກໍແລ້ວເລີຍເນາະ ໃກ້ແລ້ວເດ້ນີ້. ຍັງຫຼາຍບ່ອນບໍ່ ປີນີ້ປູກຫຼາຍບ່ອນບໍ່? ອໍ ຂຸດແລ້ວໃຫ້ມັນເປັນໂພນຂຶ້ນຕົວນີ້ເນາະ ຈັງຫວະມັນເນາະ. ແບບນີ້ເນາະ. ຄັນບໍ່ເຮັດອັນນີ້ມັນບໍ່ງາມບໍ່? ມັນຫັກ. ໂອ້ ເດືອນນີ້ເປັນເດືອນມັງກອນເນາະທ່ານຜູ້ຊົມ ເດືອນມັງກອນ ຫຼືວ່າເດືອນ 1 ຫັ້ນແຫຼະ ພາສາລາວ. ກໍເລີ່ມປູກແລ້ວເດ້ ນີ້ເດ້ ປີໜ້າເນາະ ປີໜ້າກໍຕົກໂຄບ ເດືອນນີ້ກໍກົດແລ້ວບັດນີ້ເນາະ. ອັນນີ້ລູກ ອັນນີ້ລູກຊາຍບໍ່ ສອງຄົນນີ້? ໂອ້ ໃຫຍ່ເນາະ ສະບາຍ. ບໍ່ໄດ້ເອົາເມຍມາຊ່ອຍບໍ່? ເອົາເມຍເອົາຜູ້ສາວມາຊ່ອຍຂຸດ. ຕອນສະຫວັນນະເຂດ. ບໍ່ໄດ້ຈັ່ງເສຍຕຳຫຼັງບໍ່ ຫຍ້ານີ້? ຫຍ້ານີ້ຈັ່ງເສຍຕຳຫຼັງບໍ່? ອໍ ກິນເຂົ້າຢູ່ພີ້ແລ້ວບໍ່ມື້ນີ້? ຫຼືເມືອກິນຢູ່ເຮືອນ? ໃຄດອກ ມັນຢູ່ໂນນພູເນາະ. ຍາມນີ້ນະເສຍງ່າຍຢູ່ດອກ ເສຍແລ້ວກໍແລ້ວ ມັນແດດເດ້ ມັນບໍ່ຄືຍາມຝົນເດ້. ອັນນີ້ກໍຫາກະຝົນຕົກໃໝ່ໆເນາະ ຝົນຕົກເຊົ້າໃໝ່ໆ ມັນດິນຍັງຊຸ່ມຢູ່ດອກ ຢູ່ເທິງໂນນພູ. ດຽວຊິພາທ່ານຜູ້ຊົມທຸກຄົນຂຶ້ນໄປເບິ່ງເທິງໂນນພູແລ້ວເນາະ ເບິ່ງວິວທ່ານຜູ້ຊົມເອີຍ ວິວງາມເລີຍທາງນີ້ ປາໂທ້ ພຸ້ນ ແບບທະເລໝອກເລີຍຫັ້ນນະ ປາ ສາຍນ້ຳຊີບັງຫຽງໄຫຼລົງທາງລຸ່ມຫັ້ນແຫຼະທ່ານຜູ້ຊົມເອີຍ. ໂອ້ ປາໂທ້ ພູເນາະທ່ານຜູ້ຊົມເນາະ ງາມອີ່ຫຼີ. ມີແຕ່ສວນມັນຕົ້ນໝົດເດ້ແຖວນີ້. ໂອ້ ສວຍງາມ ສວຍງາມທ່ານຜູ້ຊົມເອີຍ. ຍອດ. ຈຸດນັ້ນກະເຫັນພາບປະຊາຊົນເພິ່ນກຳລັງຂຸດຂຸມປູກມັນຕົ້ນຢູ່ເນາະ ເພິ່ນກຳລັງມີການຂຸດຢ່າງດຸເດືອດແລ້ວຕອນນີ້. ຂ້າງລຸ່ມພຸ້ນກະຄືບ້ານຫ້ວຍຕອນເນາະ ບ້ານຫ້ວຍຕອນ. ດ້ານນັ້ນກະເປັນເສັ້ນທາງທີ່ເຂົາເຈົ້າຂຸດເປັນຂຸມເປັນຂຸມໄວ້ແບບນີ້ແຫຼະທ່ານຜູ້ຊົມ. ເປັນຄອບຄົວພວກນ້ອຍໆ ນ້ອຍໆ ຕົ້ນເສຍໄດ້. ທາງນັ້ນກະສາຍພູນ້ຳມ່ານເລີຍທ່ານຜູ້ຊົມເອີຍ. ຂຸມລະເບີດນີ້ ເພິ່ນກະປູກໃສ່ຄືກັນ ເຕັມເລີຍ. ວ່າເພິ່ນກຳລັງຂຸດດຸເດືອດເລີຍ. ສະບາຍດີ ສະບາຍດີ ສະບາຍດີອ້າຍ ບັດຊວນ. ໂທ້ ໄດ້ຫຼາຍເຕີບແລ້ວເນາະ. ໃກ້ຈະແລ້ວແລ້ວ ເຈົ້າໜ້ອຍກະແລ້ວແລ້ວນີ້. ໄຄແຕ່ດິນບໍ່ແຂງປານໃດເນາະ. ຝົນຫາກະຕົກເຊົ້າໃໝ່ໆເນາະ ມັນບໍ່ແຂງປານໃດດິນເນາະ. ແນມລົງໄປທາງລຸ່ມກະເຫັນວິວສວຍງາມເລີຍທ່ານຜູ້ຊົມເອີຍ. ທາງພຸ້ນກະຕາດຕະໂຄ້ຍໄດ້ນຳຂຶ້ນໄປເລື້ອຍໆ. ເນື້ອທີ່ດິນບຸກເບີກໃໝ່ໆເນາະ ຈູດໃໝ່ໆ ເໝືອນບຸກເບີກໃໝ່ໆ. ງາມຂະໜາດໃດມັນຕົ້ນນີ້ ມັນຕົ້ນມັນສຳປະຫຼັງ ຂຸດເອົາ. ເພິ່ນຖາງແລ້ວກະເພິ່ນຈູດເນາະ ຈູດແລ້ວກະປູກໃສ່. ໂອ້ ຫົວບັກໃຫຍ່ບັກໃຫຍ່ແລ້ວແບບນີ້. ຄັນມີລົດຟອດມາໄຖແຮ່ງຄັກແລ້ວແບບນີ້. ທ່ານຜູ້ຊົມ ຈຸດນັ້ນກະຄືບ້ານຫ້ວຍຕອນນ້ອຍເນາະ ຫ້ວຍຕອນເກົ່າຫັ້ນນະ ຈຸດນັ້ນ ແຄມສາຍເຊບັງຫຽງ ສາຍເຊບັງຫຽງຕອນເໜືອນະທ່ານຜູ້ຊົມ. ມີໂອກາດດຽວລັດຈະພາທ່ານຜູ້ຊົມທຸກຄົນເດີນທາງເຂົ້າໄປເບິ່ງເນາະ ວິຖີຊີວິດຂອງພີ່ນ້ອງຢູ່ໃນໝູ່ບ້ານນັ້ນ. ໝູ່ບ້ານຫ້ວຍຕອນກະຄືໝູ່ບ້ານຂອງພີ່ນ້ອງຊົນເຜົ່າບະໂລແຫຼະ. ຢູ່ທາງໃນກະມີປະມານສີ່ຫ້າຫຼັງຄາເຮືອນທ່ານຜູ້ຊົມເອີຍ ບໍ່ຫຼາຍເດ້ ປະມານສີ່ຫຼັງຄາເຮືອນ ຫ້າຫຼັງຄາເຮືອນນີ້ແຫຼະ. ດຽວມີໂອກາດເຮົາເຂົ້າໄປເບິ່ງເນາະ. ນີ້ທ່ານຜູ້ຊົມ ດ້ານນີ້ກະເພິ່ນໃຊ້ລົດຟອດໄຖເນາະ ຍົກຄູຍົກລ່ອງຂ້າງໃນໄດ້ ປູກລຽບຮ້ອຍແລ້ວ. ກວ້າງຂະໜາດເລີຍ ສຸດສາຍຫູສາຍຕາເລີຍທ່ານຜູ້ຊົມ. ເຕັມເລີຍ ໂອ້ ມີແຕ່ມັນຕົ້ນມັນສຳປະຫຼັງ. ສຸດຍອດ ສຸດຍອດ. ຕິດແລ້ວໄດ໋ທ່ານຜູ້ຊົມເອີຍ ນີ້ ເຫັນບໍ່ ໃບມັນປົ່ງເລີຍ. ຕອນນີ້ເດືອນມັງກອນເນາະ ແລ້ວກະມີກົກແຂມໃນນີ້. ປ້າ ກົກແຂມ ກໍແຂມຫຼາຍເລີຍ ເພິ່ນປູກສະຫຼັບກັນທ່ານຜູ້ຊົມເອີຍ. ອັນນີ້ແຫຼະກົກແຂມນະ ທີ່ວ່າເພິ່ນໄປເກັບມາແລ້ວເພິ່ນເອົາໄປຖັກເຮັດໄມ້ຝ້ອຍຫັ້ນນະ. ຫັ້ນເດ ເຫັນບໍ່ ດອກມັນທ່ານຜູ້ຊົມເອີຍ ມັນຊິເປັນດອກໄວ້ນີ້ລະນີ້. ແຕ່ວ່າໂຕນີ້ບໍ່ທັນໄດ້ແກ່ເນາະ ເພິ່ນລໍໃຫ້ມັນແກ່ອີກໜ້ອຍໜຶ່ງແລ້ວເພິ່ນເກັບໄດ້ເນາະ ໃຫ້ມັນເປັນພົວບັກໃຫຍ່ໆນະ ເພິ່ນເກັບເນາະ ມັນຊິໄດ້ລາຄາດີນະ. ເອົາໄປເຮັດຝ້ອຍເຮັດຫຍັງງາມ. ແຂມນີ້ເພິ່ນກະຊິເອົາໄປເຮັດຝ້ອຍ ຫຼືວ່າເຮັດໄມ້ກວາດຟືນຫັ້ນນະ. ນີ້ເຫັນບໍ່ທ່ານຜູ້ຊົມ ດ້ານນີ້ເພິ່ນກະປູກຫຼາຍເນາະ ແຂມ. ສ່ວນທາງນັ້ນກຳລັງຖາງເນາະ ກຳລັງຖາງສວນ ທາງນັ້ນກະມີແຕ່ສວນ ເພິ່ນກຳລັງຊິປູກມັນໝົດແຫຼະທ່ານຜູ້ຊົມເອີຍ. ປະຊາຊົນຢູ່ເຂດຖິ່ນນີ້ນີ້ ຖືວ່າປູກມັນ ເຮັດສວນມັນຫຼາຍທີ່ສຸດເດ້ທ່ານຜູ້ຊົມເອີຍ ລະດູນີ້ນະ. ໂອ້ ພາບທຳມະຊາດພູເຂົາສວຍງາມຫຼາຍ. ນີ້ແຫຼະທ່ານຜູ້ຊົມ ນີ້ຄືເສັ້ນທາງທີ່ເຮົາຈະເດີນໄປຂ້າງໜ້າເນາະ. ເອົາ ນັ້ນແຫຼະທ່ານຜູ້ຊົມເອີຍ ສຳລັບຄລິບນີ້ກະຊິຂໍຈົບຄລິບໄວ້ພຽງເທົ່ານີ້ເນາະ ຊິບໍ່ຍາວປານໃດຄລິບນີ້ກະ ດຽວເຮົາຈະເດີນທາງຕໍ່ໄປຍັງໝູ່ບ້ານເຄວິງທາງໃນພຸ້ນແຫຼະທ່ານຜູ້ຊົມເອີຍ. ທຳມະຊາດ ໂອ້ ງາມຫຼາຍທ່ານຜູ້ຊົມເອີຍ. ດຽວເຮົາເດີນທາງຕໍ່ເນາະ.